ເອົ້າ ບາດນີ້ຈັກຊິຖືກຫຍັງບາດນີ້ ລຸ້ນກັນ ລຸ້ນກັນ. ມັນລຸ້ນບໍ່ນ້ອຍ ມັນລຸ້ນ. ອໍ ປາຄໍຕົວນີ້ຈັກໂຕໃດເນາະ. ເຮີ້ຍ ເອົາເຕັ້ນອອກກ່ອນບໍ່? ເອົາຂຶ້ນເລີຍ ເອົາຂຶ້ນໂຄກເລີຍ ຖອດຂຶ້ນເລີຍ ຖອດຂຶ້ນເລີຍ. ໂອ້ ແມ່ນອີ່ຫຼີ. ຂຶ້ນມາ ຂຶ້ນມາ. ຂ້ອຍວ່າແລ້ວນະ ຖືກຫຍັງ? ຂ້ອຍຮູ້ສຶກວ່າຖືກເດ້. ຖືກຫຼາຍເລີຍ. ເອົາອີກຫຼາຍອີກ. ໂອ້ ກະປູຂ້ອຍ ເອົາເດີ ກະປູເດີ. ດຽວໆ ກະປູຊິໄປເດີ. ປາບູ ປາບູ ພີ່ນ້ອງ. ປາກຸ້ງໄປລະ. ອໍ ກຸ້ງກໍຫຼາຍ ປາກໍຫຼາຍ. ເຫັນບໍ່ ບໍ່ລະ ຂ້ອຍຮູ້ສຶກວ່າຖືກຫຍັງເດ້ຕອນນີ້ ຊຸດນີ້ເນາະ. ມັນຮູ້ສຶກວ່າແລ້ວກະຕິ່ງກະໂຕຂ້ອຍ. ໂອ້ ເດີໆໆ ຂ້ອຍຮູ້ສຶກວ່າມັນຊິໄປ. ໂອ້ ຫຼາຍອີ່ຫຼີນີ້ເນາະ. ເບິ່ງຄ່າວໆ ມື້ຄືນນີ້ ເບິ່ງ ປາດໂທ້ ໄດ້ຫຼາຍອີ່ຫຼີ. ໄດ້ເຄິ່ງຂອງມື້ຄືນເກືອບເຕັມເນາະ ໄປແປັບດຽວໜຶ່ງນະ. ທາງອ້າຍແກ້ວເພິ່ນຊວນມື້ຄືນນີ້ເນາະ ພີ່ນ້ອງເນາະ. ເພິ່ນວ່າ ອໍ ຢາກໄປການຂຽດເດ້ ເພິ່ນວ່າ. ເນາະ ພີ່ນ້ອງ ຕອນນີ້ກໍມາພົບມາພໍ້ກັນຕອນເຊົ້າໆ ອີກຄືເກົ່າຄືເດີມເນາະ ພີ່ນ້ອງເນາະ. ຫຼັງຈາກທາງບ່າວນ້ອຍໄດ້ໄປການຂຽດກັບທາງບ່າວຍາ ແລ້ວກະອ້າຍແກ້ວເພິ່ນເນາະ ພີ່ນ້ອງເນາະ. ເອົາ ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງ. ບໍ່ວ່າຊິຢູ່ໃກ້ຢູ່ໄກ ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມ ພີ່ນ້ອງເນາະ. ກໍຊິເຂົ້າມາເບິ່ງຂຽດກ່ອນມື້ຄືນນີ້ເນາະ ພີ່ນ້ອງ ເບິ່ງແບບຄ່າວໆ ການຈັກໄດ້ຫຼາຍສ່ຳໃດມື້ຄືນນີ້ເນາະ. ນີ້ແຫຼະ ຂຽດມື້ຄືນນີ້ໄປແປັບດຽວ ພີ່ນ້ອງເອີຍເນາະ. ໄປກໍບໍ່ໄດ້ດົນດອກ ບໍ່ພໍຮອດຊົ່ວໂມງ ເຄິ່ງຊົ່ວໂມງ ພີ່ນ້ອງເອີຍເນາະ. ສະບາຍດີເດີ ເດີ. ອໍ ກຳລັງໜຶ້ງເຂົ້າອີກແລ້ວ ພີ່ນ້ອງເອີຍເນາະ. ມາເບິ່ງຂຽດ ພີ່ນ້ອງເອີຍເນາະ. ຂຽດເພິ່ນໄວ້ໃສເດ້ມື້ຄືນນີ້ເນາະ ແກ້ວເພິ່ນ. ແຂວນໄວ້ຢູ່ຫັ້ນ. ໂອ້ ໃສ່ຄຸບໍ່? ເບິ່ງກ່ອນ ເບິ່ງກ່ອນ ຄຸກ່ອນ ພີ່ນ້ອງເອີຍ. ໂອ້ ໃນຄຸ ໃນຄຸ ເຮີບ ໂອ້ ຫຼາຍອີ່ຫຼີນີ້ເນາະ. ເບິ່ງຄ່າວໆ ມື້ຄືນນີ້ ເບິ່ງ ປາດໂທ້ ໄດ້ຫຼາຍອີ່ຫຼີ. ໄດ້ເຄິ່ງຂອງມື້ຄືນເກືອບເຕັມເນາະ ໄປແປັບດຽວໜຶ່ງນະ. ທາງອ້າຍແກ້ວເພິ່ນຊວນມື້ຄືນນີ້ເນາະ ພີ່ນ້ອງເນາະ. ເພິ່ນວ່າ ອໍ ຢາກໄປການຂຽດເດ້ ເພິ່ນວ່າ. ຫຼັງຈາກອັນທາງຊ່າງເພິ່ນມາເບິ່ງໄມ້ເນາະ ບັດນີ້ຕົກແລງມາ ກະເພິ່ນວ່າຊວນ ໂອ້ ຢາກໄປການຂຽດ ເພິ່ນວ່າເນາະ. ເອົາ ໄປກໍໄປຕົວະ ເພິ່ນວ່າກໍຢາກໄປຄືກັນ ພີ່ນ້ອງເນາະ. ສູ່ຄົນສູ່ຢາກໄປ ຫຼາຍເຕີບ ຫຼາຍເຕີບ ພີ່ນ້ອງເອີຍ. ທາງອ້າຍເພິ່ນຊວນ ເພິ່ນແບບເພິ່ນຫາວເພິ່ນຫັນແຮງອີ່ຫຼີ ເພິ່ນຫາຢາກໄປໃສ່ມອງ ພີ່ນ້ອງເນາະ. ແຕ່ວ່າບ່າວນ້ອຍວ່າ ໂອ້ ບໍ່ພາກ່ອນ ບາກ່ອນ ພີ່ນ້ອງເນາະ. ກໍຢາກໃຫ້ເພິ່ນພັກຜ່ອນນຳແດ່ ທາງອ້າຍແກ້ວເພິ່ນກໍໄດ້ ພີ່ນ້ອງເອີຍ. ຫຼາຍມື້ແລ້ວເນາະ ເພິ່ນໄປຫາກິນແດ່ ແລ້ວກໍເຮັດວຽກນຳແດ່ ເຮັດຄອກກອກຄອກໄກ່ ທຳບ່າວຍາພ້ອມ ພີ່ນ້ອງເອີຍເນາະ. ກຳລັງເຮັດເສົາຢູ່ວ່າຊັ້ນຊະ ຕອນນີ້ຊິໄປເບິ່ງເນາະ ພີ່ນ້ອງເນາະ. ທາງອ້າຍແກ້ວເພິ່ນກໍໄດ້ ໂອ້ ອ້າຍແກ້ວລາວກຳລັງສູບນ້ຳ ພີ່ນ້ອງເນາະ. ເມື່ອວານນີ້ຊ່າງເພິ່ນມາເບິ່ງໄມ້ເນາະ ພີ່ນ້ອງ ມາເບິ່ງ ຊິມາກໍ່ຕັ້ງເຮືອນມື້ນີ້ບໍ່ ຫຼືວ່າຈັ່ງໃດເນາະ. ດຽວໄປຖາມອ້າຍແກ້ວເພິ່ນກ່ອນ ພີ່ນ້ອງເນາະ. ໂອ້ ອ້າຍແກ້ວເພິ່ນສູບນ້ຳ. ສະບາຍດີອ້າຍແກ້ວ. ສະບາຍດີ ສະບາຍດີ ສະບາຍດີ. ເຮັດຫຍັງ ຊັກເຄື່ອງບໍ່? ແມ່ນ. ອໍ ເອົາ ຊັກເລີຍ ຊັກເລີຍ. ຊັກເສື້ອຜ້າກ່ອນ. ໂອເຄ ຈັດໄປ. ມື້ວານນີ້ຊ່າງມາເບິ່ງບໍ່? ມາເບິ່ງໄມ້ບໍ່? ເຮັດ ໂດຍ ເພິ່ນວ່າຊິເຮັດມື້ໃດເກາະຊ່າງ? ມື້ນີ້ລະ ເພິ່ນວ່າ ມື້ນີ້ບໍ່? ແມ່ນ. ໂອ້ ຈັດໄປ ຈັດໄປຊະ. ອໍ ຂຽດມີແຕ່ໂຕໃຫຍ່ມື້ຄືນນີ້ເນາະ ຄັກອີ່ຫຼີ. ໂດຍ. ໄປເບິ່ງໃນຄຸລະ ປາ ເຮເລເພດຢູ່ ຄັກໆ. ມື້ວານນີ້ທາງອ້າຍແກ້ວລາວຊວນໄປໃສ່ມອງເພິ່ນເນາະ ໃຫ້ເພິ່ນໄປພັກຜ່ອນກ່ອນ. ມັນຄ່ຳລະ ຄ່ຳແລ້ວ. ຊວນໄປການຂຽດອີກມື້ຄືນນີ້ ທາງອ້າຍແກ້ວກໍ ເອົ້າ ວ່າໄປກໍໄປວ່າ ແບັດຂ້ອຍກໍກຳລັງເຕັມຢູ່ ກຳລັງສາກໄດ້ສອງມື້ແລ້ວ. ໂດຍ. ໄປມື້ໜ້າວ່າຊິໄປອີກ ບໍ່ໄຫວ ເມື່ອຍ ໄລ່ຂຽດຈົນເມື່ອຍໄປດອຍ. ມື້ຄືນກໍຄືກັນ ຫຼາຍໄດ້ຂຽດເດ້ ຫຼາຍເນາະ ໄປບໍ່ຮອດຊົ່ວໂມງໄດ້ນະ. ແມ່ນໆ ບໍ່ຮອດຊົ່ວໂມງຊ້ຳມື້ຄືນນີ້. ໂດຍ. ຄຳຢູ່ອີກ ສ່ຳນັ້ນກໍເຕັມເລີຍຂອງເນາະ ອ້າຍແກ້ວ. ແມ່ນ. ຄັກອີ່ຫຼີມື້ຄືນນີ້ໄລ່ ຂຽດໂຕໃຫຍ່ເນາະ. ແມ່ນ ມີແຕ່ໂຕແມ່ໄຂ່ຊ້ຳ. ມັນເລີ່ມໄຂ່ແລ້ວເດ້ຕອນນີ້. ແມ່ນ ເລີ່ມໄຂ່. ແມ່ນ. ປາມັນໄຂ່ນຳ ພີ່ນ້ອງເອີຍ ປີໜ້າໄດ້ຫຼາຍກວ່າເກົ່າອີກ. ໂດຍ. ເອົາເບິດຫຼາຍກໍບໍ່ດີຄືກັນອີກ. ຊິວ່າບໍ່ມີຂຽດອີກ. ຫາເກັບຫາຈັບຍາກແລ້ວ. ດີແລ້ວທີ່ມັນບໍ່ເບິດລະ ອຶ່ງຄືກັນແຫຼະ ຈັບບໍ່ເບິດລະດີ. ແມ່ນ. ຈັບເບິດລະ ໂອ້ໂຫ ອັນຕະລາຍແລ້ວ ບໍ່ໄດ້ກິນເລີຍແຫຼະ. ມື້ນີ້ອາດຊິຢູ່ເບິດມື້ເລີຍມື້ນີ້ເນາະ ຍັງບໍ່ໄດ້ໄປໃສ. ໂດຍ. ເບິ່ງຟັງເບິ່ງຊ່າງເພິ່ນມາເຮັດເຮືອນເຮັດບ້ານກ່ອນ ພີ່ນ້ອງເອີຍ. ໂດຍ. ກັບພາລະກິດກະຍັງມີຫຼາຍຢູ່ດອກ ພີ່ນ້ອງ ທາງອັນນັ້ນເນາະ. ໂດຍ ຊິໃຫ້ທາງອ້າຍແກ້ວເພິ່ນນຳ ຖ້າເພິ່ນວ່າງກໍໄດ້ ຢາກໃຫ້ໄປຫາຕົ້ນໝອກຕົ້ນໄມ້ ກໍຍັງຫຼາຍຢູ່ພີ່ນ້ອງເອີຍ ພາລະກິດເດ້. ຄອກໄກ່ກໍຍັງບໍ່ທັນແລ້ວເນາະ ຈັ່ງໃດຊິເອົາໄປເບິ່ງພີ່ນ້ອງເອີຍ. ໂອ້ ທາງອັນຊາວບ້ານເພິ່ນແກ່ຖອກແກ່ໄຖ ອອກໄປໄຖນາແລ້ວພີ່ນ້ອງເອີຍເນາະ ຮອດຍາມຕົກໄຮ່ຕົກນາແລ້ວພີ່ນ້ອງເອີຍ ຕົກກ້າວ່າຊັ້ນຊະເນາະ. ເດ້ ແກ່ໄຖອອກໄປໄຖນາພີ່ນ້ອງເອີຍ ຍາມຮອດຍາມໄຮ່ຍາມນາແລ້ວເດ້ ຝົນກໍເລີ່ມຕົກແລ້ວບັດນີ້. ເຫັດເຜາະເຫັດລະໂງກອອກແລ້ວພີ່ນ້ອງເອີຍເນາະ ແຕ່ວ່າເຂດໃກ້ໆນີ້ຍັງບໍ່ທັນອອກພີ່ນ້ອງເອີຍ ທາງເຂດປ່າໃກ້ໆ ແຖວບ່ອນຕູບອ້າຍແກ້ວເພິ່ນນີ້ເນາະ ແຕ່ວ່າເຂດນອກນີ້ ໂອ້ ອອກຫຼາຍເລີຍເດ້ ທາງບ້ານບ່າວນ້ອຍອອກແລ້ວພີ່ນ້ອງເອີຍເນາະ. ດຽວມື້ອື່ນມື້ຮືກໍໄດ້ກັບບ້ານແລ້ວ ທາງບ່າວນ້ອຍກໍໄດ້ພີ່ນ້ອງເອີຍເນາະ ມາກໍໄດ້ 8 9 ມື້ ຊິຮອດ 10 ມື້ແລ້ວພີ່ນ້ອງເອີຍເນາະ. ກໍກັບເມືອຢາມບ້ານຢາມຊ່ອງກ່ອນພີ່ນ້ອງເອີຍເນາະ ຫຼັງຈາກທາງຊ່າງເພິ່ນມາເຮັດເຮືອນເນາະ ນີ້ເດ້. ດຽວຟັງເບິ່ງຕອນເຊົ້າ ຫຼືວ່າຕອນທ່ຽງນີ້ແຫຼະ ຖ້າວ່າເພິ່ນບໍ່ມາກໍຊິໄດ້ກັບບ້ານເລີຍເນາະ ຖ້າວ່າເພິ່ນມາກໍຊິໄດ້ຢູ່ອີກມື້ໜຶ່ງພີ່ນ້ອງເອີຍເນາະ ຢູ່ມື້ອື່ນກໍເມືອແລ້ວ ດຽວອີກຈັກມື້ສອງມື້ ຫຼືສາມມື້ ກັບຂຶ້ນມາຄືເກົ່າເນາະພີ່ນ້ອງເນາະ ມາອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງຄືເກົ່າຄືເດີມພີ່ນ້ອງເນາະ. ລົງໄປຫາທາງຄອບຄົວເພິ່ນກ່ອນພີ່ນ້ອງເນາະ ຄິດຮອດທາງຄົນນ້ອຍ. ໂອ້ ໂອ້ ເບິ່ງ ເບິ່ງ ຜັກອີ່ຕູ່ບໍ່ ເບິ່ງກ່ອນ ຫາກະບໍ່ເຫັນວານນີ້ ໂອ້ ໃຫຍ່ໄວຢູ່ເດພີ່ນ້ອງເອີຍ ບັດນີ້ເນາະ ສອງມື້ມາເບິ່ງນີ້ຂຶ້ນແບບກະໂດດຂຶ້ນເລີຍ ສ່ຳວ່າກະໂດດຂຶ້ນເລີຍວ່າຊັ້ນຊະເນາະ. ນີ້ເດ້ ຕົ້ນໝາກຖົ່ວໝາກແຕງນີ້ໃຫຍ່ໄວເດ້ພີ່ນ້ອງເອີຍເນາະ. ປູກຜັກຫົວຜັກບົວກໍເລີ່ມອອກແລ້ວ ເລີ່ມອອກຂຶ້ນແລ້ວ ເລີ່ມອອກແລ້ວພີ່ນ້ອງເອີຍ. ດຽວວ່າມັນໃຫຍ່ພຸ້ນແຫຼະພີ່ນ້ອງເນາະ ວ່າຊິເປັນຫຍັງກົກຫຍັງ ຕອນມັນຍັງນ້ອຍນີ້ມັນເບິ່ງບໍ່ອອກເລີຍ ຈັກກົກຫຍັງເປັນກົກຫຍັງ ຫວ່ານຮາກກັບບໍ່ຮູ້ເລີຍຈັກເປັນຫຍັງໂຕໃດ. ຕຽມແລ້ວພີ່ນ້ອງເອີຍ ຜູ້ກຳລັງປົ່ງອອກຍາວແລ້ວ ຈັກຜັກຫຍັງລືມແລ້ວ. ມັນໃບມັນນ້ອຍໆເດ້ ມັນບໍ່ຈັກເດ້. ແມ່ນ ຕ້ອງມັນໃຫຍ່ກ່ອນຈັ່ງຮູ້ຈັກ. ທັງຜັກກາດຫຼາຍຢູ່ນີ້ ແລ້ວຈັ່ງຄ່ອຍຫຼົກອອກ ຜັກອີ່ຕູ່ກໍ ໂດຍ ຫຼົກອອກໄປບົງບ່ອນໃໝ່ ສຽບໃສ່ບ່ອນໃໝ່ເນາະ. ຫົວຜັກບົວນະ ເບິດເທົ່ານັ້ນບໍ່ ຫົວຜັກບົວນະ? ມາສຽບໄວ້ ເຫຼືອທີ່ລາວກິນນັ້ນແຫຼະ ມາສຽບໄວ້ ສຽບໄວ້ແລ້ວ ໂດຍ ທອດໄຂ່ທອດຫຍັງກໍໄດ້ ປະມານນີ້ເນາະ. ຟັງເບິ່ງເນາະ ມື້ນີ້ມີແຕ່ຂຽດໄດ໋ ມື້ນີ້ອາຫານເນາະ. ໂດຍ ຖ້າວ່າມີແນວກັບຄືຊິແຊບ ມີບໍ່ໝາກຫຸ່ງ ຍັງຢູ່ບໍ່ ຫຼືໝາກແຕງເບິດແລ້ວບໍ່ ຫຼືວ່າຈັ່ງໃດ? ໝົດແລ້ວ ເຫຼືອແຕ່ໝາກເຂືອ. ເຫຼືອແຕ່ໝາກເຂືອ. ແມ່ນ. ອໍ ນີ້ໝາກເຂືອກິນເນາະ. ໂດຍ. ໂອ້ ປ່ຽນອາຫານ ມື້ນີ້ອາຫານຈົວນ້ອຍ. ແມ່ນ. ອາຫານຈົວນ້ອຍພີ່ນ້ອງເອີຍ. ໂດຍ. ກຸ້ງນີ້ຕອນເຊົ້ານີ້ຊິມີບໍ່ໃນໜອງ ມີແຕ່ຕອນແລງບໍ່ ຫຼືວ່າຈັ່ງໃດ? ຈັກ ຍັງບໍ່ໄດ້ສ່ອງເບິ່ງ. ຟັງເບິ່ງ ຟັງເບິ່ງ. ໂດຍ. ເພາະວ່າມີອາຫານກໍ ຖ້າມີອາຫານແລ້ວກໍຕອນແລງຍັງສ່ອງ ຫຼືວ່າຈັ່ງໃດກໍວ່າກັນໄປ. ໂດຍ. ຕອນນີ້ມີອາຫານແລ້ວເນາະ ມີຂຽດ ມີໜ້ຽມເຂືອ. ໂດຍ. ມີປີ້ງຂຽດກັບໜ້ຽມມະເຂືອ ກໍກິນກັບກໍຄັກຢູ່ເດ້. ແມ່ນ. ມັນ ປີ້ງເອົາລະຂຽດ. ຖ້າວ່າ ຖ້າມີປາກໍໜ້ຽນໃສ່ ບໍ່ ຂ້ອຍບໍ່ມັກໜ້ຽນໃສ່ເນື້ອເດ້ ຕ້ອງໜ້ຽນແຕ່ມັນເອງຕ່າງຫາກ. ຄືກັນນີ້ ມະເຂືອເຮັດ ເຂົາມະເຂືອນີ້ໄປໜ້ຽນໃສ່ຊັ້ນຈັ່ງຊີ້ ຂ້ອຍບໍ່ມັກເດ້. ແມ່ນ. ໃສ່ຫຼາຍກໍພ້ຽນອີກ. ໄປຫາເບິ່ງຫຍັງ? ສ່ອງ ໄປສ່ອງນະ. ແມ່ນ. ເອົ້າ ໂອ້ ທ່ານຊວນກໍຊວນໂລດໄດ໋ ທາງອ້າຍແກ້ວເພິ່ນເນາະ ມື້ຄືນນີ້ຄືກັນວ່າ ເອີ ໄປການຂຽດ ໄປໆ ມີແຕ່ເພິ່ນຊວນເອງພີ່ນ້ອງ. ປາ ໄດ້ພຽງເດ້ ບາດນີ້ລົງມາ ບາດນີ້ພີ່ນ້ອງເນາະ. ຜັກຫຍັງ? ຜັກປອດ ຜັກປອດ. ເອົ້າ ຜັກຕັບບໍ່ມີບໍ່? ສະບາຍດີເດີ ເອົາລະ ຢາກຫາຜັກຕັບເລີຍ ຄືຊິແຊບ. ຜັກຕັບ ມີຮອດຜັກປອດ ບາດນີ້ແລ້ວ ບໍ່ເຄີຍໄດ້ຍິນຜັກປອດເນາະ. ອັນນີ້ບໍ່ໃສ່ໃນ ໃສ່ຜັກປອດນະຄັບ ຈັບມາເບິ່ງດູ. ກິນກັບອັນໃດໄດ້? ກິນກັບຫຍັງ? ໜໍ່ໄມ້ ຜັກໜໍ່ໄມ້ ກິນກັບ ໃສ່ໜໍ່ໄມ້ ກິນກັບໜໍ່ໄມ້. ເອົາເລີຍ ມື້ອື່ນມື້ຮືເອົາມາເກັບກິນໄວ້ຈັກສາມສິແກງ. ເອົ້າ ແມ່ນນະ ມັນເປັນຈັ່ງໃດ ບໍ່ໄດ້ເຄີຍກິນອີ່ຫຼີໄດ໋ບໍ່ ບໍ່ຫຼ້າເອີຍ? ບໍ່ຄືກັນຫັ້ນແຫຼະ ບໍ່ເຄີຍກິນ. ເຈົ້າມັນຊິຄັນຄໍນະ. ບໍ່ຄັນ. ບໍ່ຄັນບໍ່? ບໍ່. ລາວວ່າກິນກັບໜໍ່ໄມ້ບໍ່ແຊບ. ແຊບ. ໂອ້ ຄັນກິນໃສ່ປາກແຮງຊິແຊບ ຂ້ອຍວ່າເນາະ. ກິນກັບໜໍ່ໄມ້ ແກງໜໍ່ໄມ້. ໂອເຄ ລອງເບິ່ງ. ລຸ້ນກັນໄປອີກພີ່ນ້ອງເອີຍ. ອໍ ເອົາ ຊິຖືຄຸໃຫ້ມາ. ຢູ່ຄືແບບອັນນ່າ ຄືຊິແຊບເນາະ ຜັກອັນນີ້ເນາະ ຜັກປອດນີ້. ໄດ້ຫຼາຍເຕີບໄດ໋ພີ່ນ້ອງເອີຍ. ກິນກັບແກງໜໍ່ໄມ້. ຄັນລະປູກຜັກຕັບແຮງຊິມັນຄັກ ຜັກປອດ ຜັກຕັບ. ທີ່ເຂົາເອີ້ນວ່າປອດ ມັນຂ້າງໆ ມັນນີ້ມັນພູນ້ຳເດ້. ອັນນີ້ຄືປອດ. ອ່ະ ໄປເບິ່ງອີກ ບໍ່ ສ່ວນຫຼາຍຕອນແລງກຸ້ງນະ ມັນຂຶ້ນມາເດ້. ຕອນເຊົ້ານີ້ອາດຊິອັນນັ້ນ ອາດຊິປາບໍ່ ຫຼືວ່າຈັ່ງໃດກໍບໍ່ຮູ້ກັນ. ໂອເຄກັນ ນ້ຳເລິກເນາະ. ພຸ້ນແຫຼະ ມີແຕ່ຕຶກສະດຸ້ງແຫຼະຍາມ ສະດຸ້ງ ສະດຸ້ງຈັກດ່າງເທົ່າໃດເດ້ເນາະ ສະດຸ້ງ. ບໍ່ແພງ ບໍ່ແພງດອກເນາະ. ເອົາໃໝ່ ເອົາໃໝ່ ໂອ້ ວ່ານເຂົາຕິ ເອົາເຂົ້າມາ. ຖືກຫຍັງ ຖືກຫຍັງ? ເຮັດຫຍັງກັນ? ປາສະຫຼາມບໍ່? ໂອ້ ແມ່ນອີ່ຫຼີ ປາສະຫຼາມ ປາສະຫຼາມຄ້ຳໄວ້ ປາສະຫຼາມ ປາສະຫຼາມຄ້ຳໄວ້. ມາລຸ້ນກັນພີ່ນ້ອງ ຮອບນີ້ມີປາຫຍັງແດ່. ເອົາເຂົ້າມາ ເຂົ້າມານີ້. ແມ່ນນີ້ ຜັກແວ່ນບໍ່ນີ້? ຜັກແວ່ນ ຜັກແວ່ນ ແກງໜໍ່ໄມ້ ເອົ້າ ເຕັ້ນອອກແລ້ວ ໂຕບັກໃຫຍ່ມັນກິນນີ້. ເອົ້າ ໂຕຫຍັງ? ເຫັນດີໆ ແມ່. ໂອ້ ຜັກ ຜັກແວ່ນ ຜັກກະຈົກພີ່ນ້ອງ. ຜັກແວ່ນ ຜັກກະຈົກເດ້ ແວ່ນ. ໂອ້ ນີ້ພີ່ນ້ອງ. ເອົ້າ ບູ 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 ປາບູເງິນ ປາບູທອງ ສອງໂຕນີ້ ນີ້. ໂອ້ ລູກມັນ. ໂອ້ ໂຕນີ້ຫຼານມັນ ມີແມ່ມັນແທ້ເນາະ. ເອົາລູກເອົາຫຼານມັນບໍ່ໄດ້ເດ້. ເຈັບຕີນ. ເປັນຫຍັງ ເປັນຫຍັງ? ຈັກໄປຢຽບຫຍັງ. ອ້າວ ເອົາ ສູ້ໆ ໃກ້ແຄມເຮືອນເນາະ. ໂອ້ ພີ່ໆໆ ດຽວໆໆ ເຮີ້ຍໆໆ ໄລ່ຄຸບ ເຂົາເລີຍຄຸບຂຽດເມື່ອຄືນອີກແລ້ວ. ເບິ່ງປານີ້. ເອົ້າ ຕື່ນເຊົ້າໆ ມາກະພາກັນຫາຊ້ອນ. ປາບູແຮ່ງຕື່ນແຕ່ເດິກກວ່າເຮົາເນາະ. ບັນຍາກາດ ພໍດີເດ້ຊັ້ນ. ບໍ່ ຊ່ວງນັ້ນໄດ້ຫຼາຍນະ. ຫາກກຸ້ງມັນຂຶ້ນຕອນແລງ ມີແຕ່ຕອນແລງພຸ້ນແຫຼະກຸ້ງ. ແມ່ນ. ຊິບໍ່ຫຼາຍຈັ່ງໃດ? ມັນ ຕອນເຊົ້າມັນຍັງໜາວເນາະ. ແມ່ນ ມັນຍັງນອນຢູ່. ຫຼືວ່າຊິລົງເລິກບໍ່? ລົງເລິກ. ຕອນເຊົ້າຍັງນອນຢູ່. ຍາມນີ້ປົກກະຕິມັນມີແມງເຂົ້າສານໄດ້ຕົວເນາະ ມີເຂົ້າສານ ແລ້ວກະມີ ປົກກະຕິມັນອີ່ຫຍັງເພິ່ນ ມີແມງດົງແມງດາເນາະ. ນີ້ ອໍ ຜັກແວ່ນ. ໂອ້ ເລີ່ມໄດ້ຫຼາຍແລ້ວພີ່ນ້ອງ. ແລ້ວໄປແລ້ວ. ອຸດິນຢູ່. ເກັບຫ້າເກັບສິບ ແລ້ວມັນກໍລິບລົງໄປແຕ່ຄຸ. ນີ້ຜັກແວ່ນເດ້. ໂອ້ ກຳລັງປົ່ງເນາະ. ອັນນີ້ບໍ່? ກິນເລີຍສອງສາມວັນ. ອັນນີ້ບໍ່ ຜັກປອດຜັກຕັບນະ ອັນນີ້ນະ. ແມ່ນ. ຫຼາຍເນາະ. ບໍ່ໄດ້ຮູ້ເດ້ ເພາະວ່າຜັກຫຍ້າຊະດອກ. ກະຈົກ ຜັກແວ່ນ ຜັກກະຈົກພີ່ນ້ອງ. ລະວັງ ລະວັງ ຄ່ອຍໆໆ ຄ່ອຍ ໆ ຄ່ອຍໆ ເອົາຟຣີ ເອົາຟຣີຕະຫຼອດ. ໄດ້ ສອນງານນີ້. ເອົາ ຜູ້ໃດຂຶ້ນມາເທິງ ໂອ້ ຖືກແຕ່ປາໄມ້ເນາະ ຖືກແຕ່ໄມ້ພີ່ນ້ອງເອີຍ. ຄາຕໍ່ພຸ້ນ ໂອ້ ໂຕບັກໃຫຍ່ເລີຍນີ້. ປາຄໍ່ ປາຄໍ່ ປາຊ່ອນ. ຊິໄດ້ກິນຢູ່ບໍ່ປາສະຫຼາມ? ບໍ່ໄດ້ກິນດອກປາສະຫຼາມ. ຊ້ອນຢູ່ໂຄກໄປໄດ້ ແລ່ນມາໂຄກ ຊ້ອນໂຄກໂລດ. ໄປທາງນີ້ກໍມີແຕ່ໄມ້ເນາະ ກໍຖິ້ມໄມ້ລົງ. ເຂົ້າວັດ ເຂົ້າວັດ ເຂົ້າບັດນີ້. ໄປລົດນະ ພຸ້ນ ພຸ້ນແຫຼະ ໄປຂຶ້ນຢູ່ສຸດພຸ້ນແຫຼະ ຢູ່ປາຍພຸ້ນ. ໄປ. ໄປແລ້ວ. ນີ້ ເອົາເຂົ້າໄປ ເຂົ້າໄປບັດນີ້ເນາະ. ເອົາ ບາດນີ້ຈັກຊິຖືກຫຍັງບາດນີ້ ລຸ້ນກັນ ລຸ້ນກັນ. ມັນລຸ້ນບໍ່ນ້ອຍ ມັນລຸ້ນ. ອໍ ປາຄໍ່ໂຕນີ້ຈັກໂຕໃດເນາະ. ເຮີ້ຍ ເອົາເຕັ້ນອອກໄປບໍ່? ເອົາຂຶ້ນເລີຍ ເອົາຂຶ້ນໂຄກເລີຍ ສອດຂຶ້ນເລີຍ ເອົາຂຶ້ນເລີຍ. ໂອ້ ແມ່ນອີ່ຫຼີ ຂຶ້ນມາ ຂຶ້ນມາ. ຂ້ອຍວ່າແລ້ວນະ ຖືກຫຍັງ ຂ້ອຍຮູ້ສຶກວ່າຖືກເດ້. ຖືກຫຼາຍເລີຍ. ໂອ້ ກະປູ ເອົາເດີ ກະປູເດີ ດຽວໆ ກະປູຊິໄປເດີ. ປາບູ ປາບູ ພີ່ນ້ອງ. ປາກຸ້ງໄດ້ລະ. ອໍ ກຸ້ງກໍຫຼາຍ ປາກໍຫຼາຍ. ເຫັນບໍ່ ບໍ່ລະ ຂ້ອຍຮູ້ສຶກວ່າຖືກຫຍັງເດ້ ຕອນນີ້ຊຸດນີ້ເນາະ ມັນຮູ້ສຶກວ່າແລ້ວກະຕິ່ງກະໂຕຂ້ອຍ ໂອ້ ເດີໆໆໆ ຂ້ອຍຮູ້ສຶກວ່າມັນຊິໄປ. ເດ້ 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 ເດ້. ໂອ້ ໂອເຄ ໂອເຄ. ຫອຍກໍມີບາດນີ້. ເກັບເອົາໂລດຫອຍ. ຮອບນີ້ຫຼາຍອີ່ຫຼີ. ກຸ້ງ ເອົ້າ ກຸ້ງກໍມີຫຼາຍເຕີບນີ້. ຫຼາຍອີ່ຫຼີຮອບນີ້. ອໍ ຊຸດນີ້ຂ້ອຍຮູ້ສຶກວ່າ ກຸ້ງນີ້ມັນບໍ່ນອນນັ້ນແຫຼະ. ບໍ່ນອນເນາະ. ແມ່ນ. ໂອ້ ບໍ່ນອນເຊີຍກຸ້ງນີ້. ເອີ ໂອ້ ຫຼາຍອີ່ຫຼີ. ອີຫຍັງອັນນະ? ໄຂ່ກຸ້ງ. ຮະ? ຊິເຮັດຫຍັງອີກໄຂ່ກຸ້ງ? ໄຂ່ກຸ້ງບໍ່ນະ? ເອົ້າ ຂ້ອຍບໍ່ຮູ້ໄດ້ໄຂ່ກຸ້ງເປັນອັນນັ້ນນະ. ໄຂ່ປີ້ງ. ເອີ ເອົາລົງໄປ ເອົາມາໃຫ້ມັນໄຂ່. ໄຂ່ກຸ້ງບໍ່ນີ້? ເອີ ເອົາແລ້ວ. ຂ້ອຍບໍ່ໄດ້ຮູ້ເດ້. ໃຫ້ມັນລົງໄຂ່ຄືເກົ່າຊະ. ເອີ ລົງໄປ ລົງໄປ ລົງໄປໄວ້ຄືເກົ່ານີ້. ຫອຍຊິເອົາບໍ່ນີ້? ເອົາ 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 ເອົາ. ຜັກກອດ. ພີ່ນ້ອງ ຖິ້ມລົງໄປໄຂ່ກຸ້ງເພິ່ນວ່າ. ໂອ້ ໄດ້ປາບູຊຸດນີ້. ຂ້ອຍຮູ້ສຶກໃນກະຕິ່ງກະຕຸກຂ້ອຍ ເອົາ ຂ້ອຍຊຸດນີ້ຊິໄດ້ຫຍັງເດ້ ຂ້ອຍວ່າ. ນີ້ ຊຸດນີ້ໄດ້ຫຼາຍອີ່ຫຼີເນາະ. ແມ່ນໆ ໄດ້ຫຼາຍ. ໄດ້ຫຼາຍ. ອັນນີ້ແຫຼະເຂົາເອີ້ນວ່າຜົວ ວ່າເກືອບເມືອເນາະ ວ່າບໍ່ຖືກ. ເອີ ຜົວພ້ອມເມຍພຽງມັນເປັນຈັ່ງຊີ້ແຫຼະເນາະ. ແມ່ນ. ໄດ້ກິນເຮັດຫຍັງກໍໄດ້ເນາະ. ສູ້ໆ ພີ່ນ້ອງເອີຍ. ເອົາ ໄປເລືອກເອົາຢູ່ບ້ານເດີ. ອໍ ຂ້ອຍກະຈິບເອົາແດ່ ວ່າກໍໄດ້. ມາ ມາ ຂ້ອຍກໍຊິເກັບຊ່ອຍມາ ມາ ມັນຈັ່ງແລ້ວໄວ. ເອີ ມາເກັບຊ່ອຍບ່າວລາວ ເກັບຊ່ອຍ ຊ່ອຍເພິ່ນ. ເອີ ໄຂ່ກຸ້ງນີ້ເປັນຕາໜ້າອີ່ຫຼີໄດ໋ນີ້. ຂ້ອຍຄິດວ່າໄຂ່ປີ້ງຊີ້ດອກ. ເອີ ບາງຄົນກໍວ່າໄຂ່ປີ້ງ ບໍ່ໄດ້ ປີ້ງບໍ່ມີໄຂ່ເດ້. ແມ່ນບໍ່? ເອົາລູກເປັນໂຕ. ເອີ ອອກເປັນໂຕ. ເອີ ນັ້ນ ນີ້ພີ່ນ້ອງເອີຍ ໂອ້ ໄດ້ຫຼາຍເຕີບໄດ໋ບັດນີ້ເນາະ. ແມ່ນ. ໂອ້ຍ ບ່ອນນີ້ເໝາະສົມອີ່ຫຼີ ບ່ອນຫາຢູ່ຫາກິນເນາະ. ແມ່ນໆ ໆ. ອັນນັ້ນ FC ເພິ່ນວ່າ ຜູ້ໃຫຍ່ເພິ່ນວ່າ ໂອ້ ທີ່ເຈົ້າຢູ່ບ່ອນຖືກທີ່ຖືກທາງ ເຈົ້າ ຂຽດກໍຫຼາຍ. ປາກະອັນຢູ່ໃນລຳເຊເນາະ. ໂດຍ. ຫາໃສ່ເອົາ ຢາກກິນຫຍັງກໍຫາໃສ່ເອົາ. ອໍ ຊາວບ້ານໄປຫາໜໍ່ໄມ້ບໍ່ນະ? ຊາວບ້ານເພິ່ນອອກໄປຫາບັງ. ຕື່ນແຕ່ເຊົ້າມາ ຫາບັງ. ຫາບັງໄລ. ເອີ ຫຼາຍອີ່ຫຼີຮອບນີ້ເນາະ. ນີ້ບໍ່ນ້ອຍ ເບິ່ງດູ. ວ່າຈະເຕັມກົ້ນຄຸເລີຍ. ພໍອູ້ແຫຼະ. ເອີ ສອນອີກໄປພຸ້ນເນາະ. ພຸ້ນນີ້ ພຸ້ນ ເມືອເລີຍບັດນີ້. ບໍ່ ກະຮອດເລີຍນີ້ບໍ່ໄດ້ໄດ໋ເຮີ້ຍ. ໄກເຮືອນເດ້ ໄກເຮືອນ ໄປເລີຍເນາະ. ບໍ່ໄດ້ປາ ປາມັນເນົ່າເດ້ ເຮົາຕ້ອງມາເຮັດກິນຢູ່ນີ້ໄດ໋ ມັນບໍ່ໄດ້ໄປກິນຢູ່ເລີຍໄດ໋. ພຸ້ນແຫຼະ ເມືອບ້ານນາທອງພຸ້ນແຫຼະ ເຂົ້າບ້ານນາທອງພຸ້ນແຫຼະ ມາເຮັດກິນຢູ່ພຸ້ນແຫຼະ. ເອີ ອໍ ໄປແລ້ວພຸ້ນພີ່ນ້ອງ ໂອ້ ຍາມເຊົ້າໆ ບັນຍາກາດ ບໍ່ໄດ້ຊູມເບິ່ງພີ່ນ້ອງ ຊູມບໍ່ໄດ້ ໂທລະສັບ ເພິ່ນລຽງກັນໄປແລ້ວພຸ້ນ. ໂອ້ ພີ່ນ້ອງ ຂ້ອຍຄິດວ່າປາຄໍ່ຊອກດິນດອຍໆໆ ປາຄໍ່ມັນໄວໃດ ປາຄໍ່ມັນເດະ ອັນນັ້ນ ມຸດນ້ຳເນາະ ມັນໄປໄວກວ່ານີ້ໃດ. ກ້ອຍກໍໄດ້ ບໍ່ ກ້ອຍດິບແລ້ວກໍຂົ້ວໃຫ້ມັນສຸກ. ແຊບຄືກັນ ກ້ອຍແລ້ວກໍໄປຂົ້ວ. ແຕ່ຫາກບໍ່ແຊບເທົ່າອັນດິບດອກ ແຕ່ວ່າມັນບໍ່ໃຫ້ແນະນຳ. ບໍ່ແນະນຳໃຫ້ກິນດິບ. ໂອ້ ຍັງມີອີກຢູ່ເດ້ເນາະ ຍັງໄປອີກຢູ່ນີ້. ຖືກະຕຶງກະຕາໄປແລ້ວ. ໂອ້ ເຈົ້າວ່າເຫັດ ຢາກໄປຫາເຫັດ ເຫັດອອກໄດ້ບໍ່ລະເອີຍ? ເອີ ເຫັດອອກ ເຫັດເພາະເນາະ ເຫັດເພາະ. ມື້ວານນີ້ ພີ່ນ້ອງເອີຍ ລືມ ລືມ ເຫັນເຫັດເພາະເຂົາອອກ ເຂົາຂາຍໂລເທົ່າໃດ ຄືວ່າ 180,000 ແມ່ນບໍ່? ເຫັດລະໂງກກໍມີ ເຫັດລະໂງກກໍອອກ ອອກ. ດຽວວັນໄປຫາເຫັດເດີມື້ນີ້ ແຖວໂຄກບ້ານເຈົ້າ ບ້ານນາທອງພຸ້ນ. ໂຄກນາທອງມີ ໂຄກນາທອງ. ເອີ ຖິ້ມລົງໄປໃນໄຂ່ ໄຂ່ນະ ໄຂ່ກົບ. ຍ່າງພຸ້ນຄ່ຳພໍດີແລ້ວ ບໍ່ໄດ້ເຫັດ. ໄກບໍ່ ຍ່າງໄປ ສົມມຸດວ່າລັດໄປ? ໂອ້ ໄກເນາະ ໂຄດໄກບໍ່? ເກັບໃຫ້ເບິດ. ໂອ້ ຢູ່ດົງ. ອໍ ຮອບນີ້ຄືວ່າໝານສຸດໆເນາະ. ແມ່ນ ດູດິ. ໄປໆ ພີ່ນ້ອງເອີຍ ຖືວ່າຄຸ້ມແມ່ນຮອບນີ້ເນາະ. ແມ່ນ ໆ ໄດ້ຫາຕົວໜາ. ເອີ ນີ້ພີ່ນ້ອງ ໄປ ອອກມາ. ອໍ ໂທ້ ໄປບາດນີ້ພີ່ນ້ອງເອີຍ ເອີ ໄດ້ ຍິງຕົງ ຍິງຕົງ ຢ່າເຂົ້າໄປ. ໂອ້ ມີລົດ 10 ລໍ້ພ້ອມພຸ້ນ ໄລ່ກັນລຸດໆໆ ຄືກະປູຫັ້ນແຫຼະ ລົດ 10 ລໍ້ ຕີນມັນໄລ່ ເບື້ອງລະ 5 10 ລໍ້ພໍດີເລີຍ ລົດ 10 ລໍ້. ບັນຍາກາດເນາະ ເຊົ້າໆເນາະ ຄົນກໍອອກຢູ່ຫາກິນເນາະ ຊາຍແກ້ວກັບເມຍກໍອອກຢູ່ຫາກິນຢູ່ຊີ້ແຫຼະ. ນີ້ໄປ ແລ້ວນີ້ເຂົາໃຊ້ມີປາຄໍ່ໄດ້ບໍ່ນ້ອຍ? ເອົາລອງເບິ່ງ ມັນມີຜັກອັນຫຼາຍ ຜັກຫຍ້າຫຼາຍນີ້. ເອີ ປາໝາກໂກລີຢູ່ໃນຫັ້ນເດ້. ເອີ ເອີ ກຸ້ງແລ້ວຢູ່ຫັ້ນ ແມ່ນບໍ່? ເອົາຕຳໆໆລົງນີ້ ເອີ ເອົາເຂົ້ານີ້ເດີ ເຂົ້າມາແຄມນີ້. ເອີ ນີ້ ນີ້ ຈອດນີ້ບໍ່ ເດີ່ນຍົນເຮົາ. ຈັບ ຈັບເດີ ອຸປະກອນ ໄປຂຶ້ນໄດ້ກໍໄດ້ ໄປ. ເອີ ຂຶ້ນໄດ້ຊະ ແລ້ວແຕ່ ແລ້ວແຕ່ ຂຶ້ນໃສກໍໄດ້. ຫາ ເດີ່ນເຮົາບໍ່ອຶດນະ ຈອດໃສກໍໄດ້ ເດີ່ນຍົນເຮົານີ້. ເອີ ໂອ້ ມີໄມ້ນະ. ເອີ ເອົາ ໂອ້ ໂອ້ ເຂົ້າມາ ເຂົ້າມາເລັວ. ເອີ ເອົາຂຶ້ນຝັ່ງເລີຍເດີ ຂຶ້ນຝັ່ງເລີຍໂລດ. ຂຶ້ນຝັ່ງ ຂຶ້ນຝັ່ງ ຂຶ້ນຝັ່ງ. ໂອ້ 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 ໄດ້ຫຍັງອີກບັດນີ້? ຊຸດນີ້ຄືຮູ້ສຶກວ່າ ປາຕອງ ໄດ້ແຕ່ປາຕອງ ແບບວ່າມັນເຍິງໂພດນະ. ປາຕອງ ຖືກແຕ່ປາຕອງ ຂ້ອຍຮູ້ສຶກວ່າບໍ່ໄດ້. ເດ້ ປາຕອງເກັບຖິ້ມເລີຍ ປາຕອງກັບປາປອດ. ນີ້ກໍໄດ້ຄືກັນນະ. ເອີ ໄດ້ຢູ່ ໄດ້ຢູ່ ໄດ້ຢູ່. ໂອ້ ໂຕໜຽວ ໂຕໜຽວ. ໃສ່ໆ ນີ້ໆໆໆ ໜຽວນັ້ນນະ. ແມ່ນ ໂຕໜຽວ. ໂອ້ ໝົກໃສ່ກັບອັນນັ້ນແຊບເດ້ເນາະ. ໃຊ່ແຫຼະ. ອັນຫຍັງ ໂຕໝຽວ ໝົກໃສ່ໃບຕອງ. ນີ້ ໂຕໜຽວນີ້ ເຫັນບໍ່ນີ້? ເອີ ເລີ່ມມີໜຽວແລ້ວ ຝົນຕົກແລ້ວ. ມັນໄຮ່ນານີ້ ແມງປໍເດ້ ໜຽວແມງປໍ ໜຽວແມງກະເບືອເດ້. ເອີ ປາຄາບຂອງ ປາຄາບທະເລໂຕນີ້. ມັນລະໃຫຍ່ກວ່າໝູເນາະ. ແມ່ນ. ອຶດມັນຕັ້ງຊື່ ຕັ້ງຊື່ແນວອື່ນເປັນຫຍັງ? ປາຄາບຂອງມັນ. ແມ່ນ. ປາຫຍັງໃຫຍ່ທີ່ສຸດເອົາ? ກໍມາໂຕນີ້ລະ. ປາໂຕໃດ? ປາຄາບຂອງນີ້ລະ. ປາຄາບຂອງນີ້. ແມ່ນ. ເອີ ແມ່ນ ມັນໃຫຍ່ຄາບເບິດເລີຍ ມັນເຫັນເນາະ. ແຕ່ກັບປາວານກໍຍັງບໍ່ໃຫຍ່ເທົ່າມັນເລີຍເນາະ. ແມ່ນ ຄືເຮົາເງິດຫຼາຍ ມັນໃຫຍ່ຈົນຄາບຂອງເນາະ. ແມ່ນ. ນີ້ໆໆ ກຸ່ມນີ້ ພີ່ນ້ອງເອີຍ ນີ້ ເອົາ ໄປ ໄປ ເອົາໃໝ່ ມັນກໍມີບາດຖືກບາດບໍ່ຖືກຫັ້ນແຫຼະ ພີ່ນ້ອງເອີຍເນາະ. ເອີ ມີບາດໝານບາດບໍ່ໝານ. ເອີ ຖືກຫຼາຍມັນຊິດັບ ພີ່ນ້ອງເອີຍ. ອ່ະ ລອບນີ້ແຫຼະ ໝານບາດໝານບາດບໍ່ໝານ ເອີເນາະ. ເບິ່ງລອບນີ້ຕໍ່ໄປບາດ ນີ້ ລອບນີ້ຄືຊິໝານຢູ່ນີ້ ດີໆເດີ. ເອີ ໄດ້ຢູ່ ໄດ້ຢູ່ ສະບາຍດີເດີ. ໝານແຕ່ເຊົ້າເລີຍນີ້ ໄດ້ປາບູເງິນໂຕໜຶ່ງ. ຍັງມັນນອນເກົ່າ. ຍັງນອນເນາະ. ມັນເຂົ້າມານອນໃນແຄມເດ້. ເອີ ເອີ ອໍ ສອນຢູ່ເຊ ນ້ຳບົກແລ້ວບໍ່? ອໍ ນ້ຳບົກແລ້ວ ພີ່ນ້ອງເອີຍເນາະ. ສອນຢູ່ເຊ ສອນຢູ່ເຊ. ຕອນແລງກ່ອນຊິໄປສອນເບິ່ງ. ເພິ່ນຢູ່ໃສ? ເດີ່ນໃດ? ເດີ່ນພຸ້ນບໍ່ ຫຼືວ່າເດີ່ນນີ້? ເອົາ ຍິງຍາວເລີຍ. ມາຂຶ້ນເດີ່ນພີ້ແຫຼະ. ອໍ ຜັກກະເສດກໍມີບໍ່? ໃນກາງຜັກກະເສດນະ. ເອີ ໄປ ບາດສຸດທ້າຍແລ້ວນີ້ກໍໄປ. ໂອ້ ບາດສຸດທ້າຍບໍ່ນີ້? ເມື່ອຍບໍ່? ເມື່ອຍແຮງເນາະ. ໂອ້ ແພງຫຼາຍ ຂີ້ງົວເຕັມຢູ່. ແພງນະ. ມາໃສ່ຄອກເຂົາເລີຍພຸ້ນນີ້. ສອນເອົາຂີ້ງົວເມືອເຮືອນບໍ່? ນີ້ໆໆ ກຸ້ງໂຕໃຫຍ່ແທ້ນີ້. ເອີ ເກັບ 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 ຈັດໄປເລີຍ. ປາດໂທ້ ນີ້ພີ່ນ້ອງເອີຍ ໂອ້ ມີແຕ່ໂຕໃຫຍ່ໆ ກຸ້ງຊຸດນີ້ ຢູ່ນຳ. ຄືວ່າຊ້ອນຈັກບາດວະ? ໜຶ່ງ ບໍ່ ບໍ່ຊ້ອນກໍຢ່າ. ບໍ່ ຮະ ນັ້ນແຫຼະ ເຮົາ ນີ້ນະ ຕົ້ນກ້ວຍ ຕົ້ນກ້ວຍ. ເອົາຂຶ້ນໄປ ເອົາຂຶ້ນໄປປູກເລີຍ ແກ້ວ. ດຽວລ້າງນີ້ກ່ອນ. ເອີ ເອົາຂຶ້ນໄປປູກເລີຍ. ເອີ ເອົາຂຶ້ນໄປປູກເລີຍ ແມ່ນແຫຼະ. ເຮີ້ຍ ຕົ້ນກ້ວຍຢູ່ກາງນ້ຳພີ່ນ້ອງ. ໃຊ່ ເພິ່ນເອົາຂຶ້ນໄປປູກເລີຍ. ເດີໆ ແມ່ນຄວາມແຫຼະ. ພໍດີເລີຍ ໄດ້ຕົ້ນກ້ວຍພໍດີເລີຍ. ຕົ້ນກ້ວຍວິເສດໄດ໋ນີ້ຮະ. ເອີ ໝາກເຮົາບີແຂ້ງນະ. ເອີ ມັນເປັນໝາກເຮົາບີແຂ້ງນະ. ຈະໄດ້ຕົ້ນກ້ວຍແລ້ວ ໄອ້ແກ້ວ. ຕົ້ນກ້ວຍວິເສດ. ເອົາເພິ່ນໄປປູກເລີຍ. ໄດ້ດູເພິ່ນນ້ຳຖ້ວມມາແຕ່ໜ້ອຍນີ້. ແມ່ນໆ. ເອົ້າ ເຮັດຫຍັງຫັ້ນນະ? ເອົາລ້າງແຍງເດ້ ຊິດນ້ຳອອກ ຫຼືວ່າເພິ່ນຊິຫຍັງຫັ້ນນະ. ເລາະ ມື້ນີ້ບໍ່ໝານປານໃດເນາະ. ແມ່ນ ບໍ່ຖືກປີ້ງ. ຢາກປີ້ງບໍ່ ບອກລະ. ອາດຈະເລີກ ຈະເລີກກ່ອນນະ. ລອງເບິ່ງດູ ໄອ້ແກ້ວ ຂວດຂຶ້ນໄດ້ບໍ່? ຂວດເອົາ ຂວດເອົາ ເອົາຕົ້ນກ້ວຍກ່ອນ. ເອົາຕົ້ນກ້ວຍ ຊິໄດ້ ເອົາຂຶ້ນໄປປູກ. ອົາເພິ່ນໄປປູກກ່ອນ. ໂອ້ ໂອ້ ຄັກບາດນີ້. ໂອ້ ໃຊ້ໄດ້ເລີຍບາດນີ້ ໃຊ້ໄດ້ເລີຍ ໄປ. ຄັກເລີຍ ຄັກເລີຍ. ຊ່ຳນີ້ຄືເຕົ່າແທ້. ເບິ່ງຜັກຂະແຍງດູ. ເອີ ຄູນໄດ້ຕົ້ນນີ້ເນາະ. ແມ່ນ ຕົ້ນກ້ວຍວິເສດເດ້ນະ. ເກີດໃນກາງນ້ຳ ເຈົ້າເອີຍ. ແມ່ນ ໃສ່ຫາໄດ້ເນາະ. ເອີ ແມ່ນ ປູກທັງຍອດລົງເດີ. ໄອ້ແກ້ວໄດ້ຂອງດີແລ້ວ. ອໍ ຮາກລົງໄປ. ຖືວ່າໂຊກດີເນາະ. ເອີ ອໍ ເກີບໆ ໄປເດ້. ໄດ້ຕົ້ນກ້ວຍວິເສດ ໄດ້ຂອງດີມາປູກແລ້ວບາດນີ້. ໝາກມັນ ໝາກກ້ວຍ ໝາກມຸນໄດ້ຊ່ຳກຳປັ້ນເດ້ ໝາກມັນມຸນ ໝາກກ້ວຍ. ເຂົາຕັດຕົ້ນມັນເນາະ. ເອີ ວ້າວ ພີ່ນ້ອງເອີຍ ຫຼາຍລົງ ຕົ້ນກ້ວຍວິເສດ. ຄັກໆໆ ປູກໄວ້ ໄດ້ຕົ້ນກ້ວຍວິເສດແລ້ວ. ເອີ ໂຊກດີໄດ້ເກີດໃນກາງນ້ຳອີກເນາະ. ໝາກມັນນະກິນກໍບໍ່ເບິດໝາກໜຶ່ງ ຊ່ຳຄາໂຕອີກຍາວຂະໜາດ ຊ່ຳງາຊ້າງເລີຍ ໝາກກ້ວຍວິເສດ. ອ່ະເນາະພີ່ນ້ອງ ຕອນນີ້ກໍຂຶ້ນມາຮອດຈອດເຖິງເປັນທີ່ຮຽບຮ້ອຍແລ້ວເນາະ. ຊ່ອນມາກິນກໍໝານຈົບເຈືອພີ່ນ້ອງເນາະ ຊ່ອນສາມສີ່ບາດນີ້ແຫຼະ. ກໍໄດ້ປາກຸ້ງແດ່ເນາະພີ່ນ້ອງ ປະສົມກັນ. ມື້ນີ້ກໍໄດ້ອາຫານເຊົ້າຫຼາຍຢ່າງເນາະ. ມື້ຄືນນີ້ທາງບ່າວນ້ອຍກໍໄປກ້ານຂຽດຕື່ມເຂົ້າກັນອີກ. ໂອ້ ພີ່ນ້ອງເອີຍ ອາຫານແຖວນີ້ຫາກິນແບບງ່າຍໆເລີຍພີ່ນ້ອງເນາະ ບໍ່ຕ້ອງໄປໄກ ຢູ່ໃນຕີນອັນບ້ານນີ້ແຫຼະ ຕີນເຮືອນຕີນບ້ານນີ້ແຫຼະ. ປາໂທ້ ຖືວ່າໂຊກດີຂອງຄອບຄົວເພິ່ນເນາະພີ່ນ້ອງ. ຈັ່ງໃດກໍຍິນດີນຳເພິ່ນຫຼາຍໆ ພີ່ນ້ອງເອີຍເນາະ. ເອົາ ບັດນີ້ກໍໃຫ້ທາງເອື້ອຍໃຫ້ທາງອ້າຍເພິ່ນເຮັດກິນເຮັດຢູ່ເຮັດກິນກ່ອນພີ່ນ້ອງເນາະ. ບ່າວນ້ອຍກໍຊິໄດ້ອັບເດດ ລໍຖ້າທາງຊ່າງເພິ່ນອັບເດດເຮືອນຊານບ້ານຊ່ອງບັດນີ້ເນາະພີ່ນ້ອງເນາະ. ໄປຊະພີ່ນ້ອງ ໄປພົບພໍ້ກັນ EP ໜ້າ. ສຳລັບ EP ນີ້ກໍຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.